ເທື່ອລະເລັກເທື່ອລະນ້ອຍເນາະ. ໃຫຍ່ສ່ຳຝ່າມືໄຄແດ່ ປາໃຫຍ່ຈັບບໍ່ໄດ້ພີ່ນ້ອງເອີຍ ມັນມານ ນີ້. ເພາະວ່າຊ່ວງນີ້ໃກ້ຊິຮອດໜ້າແລ້ງ ກໍເລີຍເຂົາເຈົ້າກໍໄປເອົາປາ. ນີ້ໆໆ ອໍ ເບິ່ງໆໆໆ ຍັງຕີງຈຸກຈັກຈຸກຈັກ ປາບໍ່? ແມ່ນ. ຄັນຢາກກິນປາ ສະແດງວ່າຫາກິນແບບນີ້ໄດ້ກິນແນ່ນອນເນາະ. ແມ່ນ. ຄັນໄປຕຶກສະດຸ້ງບໍ່ ໃສ່ມອງບໍ່ ມັນກໍຊິຍາກແດ່. ນີ້ປະມານນີ້ແຫຼະ ປາສາວສຸກກໍບໍ່ຫຼາຍທຸກຄົນ ແຕ່ກໍພໍໄດ້ກິນຕອນແລງທຸກຄົນ. ເປັນຈັ່ງໃດສາວສຸກ ຕອນນີ້ຮອດເວລາແລ້ວບໍ່? ແມ່ນ. ໄປ ທຸກຄົນ ໄປເບິ່ງນຳກັນເດີພີ່ນ້ອງ ເພາະວ່າຊາວບ້ານເຂົາເຈົ້າກໍຊິເລີ່ມມາເບິ່ງພີ່ນ້ອງ ເຂົາເຈົ້າກໍອາບນ້ຳ ໄປ. ວິທີໄປນີ້ຕ້ອງໄປກົມໆແບບນີ້ເດີທຸກຄົນເດ້ ນີ້. ເອົາ ອັນນີ້ກໍຄືເປັນໝາຍທີໜຶ່ງເດີທຸກຄົນ ມັນຊິມານ ຫຼືວ່າມັນຊິອອກເບິດ. ໄດ້ປານ້ອຍກໍຢ່າພີ່ນ້ອງ ເພາະວ່າຊ່ວງນີ້ນ້ອງວ່າມີແຕ່ປານ້ອຍເດີທຸກຄົນ ໄດ້ເດ້. ຄົນຖາມວ່າເປັນຫຍັງນ້ອງເວລາເອົາປາຈັບປາແກງນ້ຳ ເພາະວ່ານ້ອງແກງນ້ຳນີ້ ເຂົາລົດນ້ຳໃຫ້ປາວິນຫົວ ກໍເລີຍເຮົາຈັບງ່າຍທຸກຄົນ ໃຫ້ປາເມົາ. ມາໜຶ່ງໂຕແລ້ວ. ປະມານບໍ່? ຍາກນີ້ເນາະ ຄັນປາບໍ່ຫຼາຍເນາະ. ແມ່ນ. ຄັນປາຫຼາຍຈັບງ່າຍຢູ່ທຸກຄົນ. ຮອບທີໜຶ່ງກໍຄືເຮົາມານແຕ່ສອງໂຕທຸກຄົນ ເພາະວ່າຊາວບ້ານເຂົາເຈົ້າກໍມາກວນເຮົາແລ້ວພີ່ນ້ອງ. ທຸກຄົນ ຕອນນີ້ຄືຊາວບ້ານກໍຊິໄປກວນກັບເຮົາແລ້ວພີ່ນ້ອງເອີຍ ໜ້າຊິປະມານພີ່ນ້ອງເອີຍ ເຂົາເຈົ້າກໍໄປໃສ່ມອງ. ປາຢູ່ບໍ່ ສາວສຸກ? ຮະ? ປາອອກເລີຍ. ບໍ່ມາເນາະ ມື້ນີ້ເນາະ ຊາວບ້ານມາເນາະ. ຫຍັງ ເຂົາເຈົ້າມາແລ້ວບໍ່ມານບໍ່? ປາບໍ່ເຂົ້າເລີຍ. ອໍ ປາຢູ່ ປາສອງໂຕ. ຄັບ ເຫັນປາຢູ່ເດີທຸກຄົນເອີຍ. ເບິດແລ້ວ. ເອົາ ເອົາ ອອກ ນີ້ບໍ່ມາ ອັນຄືເສຍດາຍ ຊາວບ້ານມາຕາມຫຼັງອີກພີ່ນ້ອງ ກໍຄືເຂົາເຈົ້າມາກ່ອນ ເຂົາເຈົ້າໄດ້ຫຼາຍເດ້ພີ່ນ້ອງ. ເບິ່ງ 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 ໂອ້ ເທື່ອລະເລັກເທື່ອລະນ້ອຍເນາະ ໃຫຍ່ສ່ຳຝ່າມືໄຂ່ແດ່ ປາໃຫຍ່ຈັບບໍ່ໄດ້ພີ່ນ້ອງເອີຍ ມັນຢູ່ໃນນ້ຳ. ນີ້ ສະດຸ້ງເຈົ້ານີ້ມັນຕື້ນອີ່ຫຼີນ້ອຍໆ ສະເພາະປາອອກໄວ. ເອົາ ໂອ້ ໝານ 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 ນີ້ ໄຄເນາະ ຈຸດນີ້ໝານຫຼາຍເນາະ ຈຸດນີ້ເນາະ ຈຸດນີ້ໝານຢູ່ ທຸກຄົນ ໝານຢູ່. ໂອ້ ນີ້ໆໆ ຮຽບຮ້ອຍ. ໂອ້ ປາໃຫຍ່. ເສຍດາຍເດ້. ຈະຈັບປາ ປາອອກຫຼາຍນີ້ ນີ້. ໂອ້ ຕ້ອງເຮັດແບບນັ້ນຈຶ່ງໄດ້ຈັບປາເດ້ທຸກຄົນເດີ. ຖ້າບໍ່ເຮັດໃຫ້ມັນວິນຫົວກໍຈັບບໍ່ໄດ້ອີກ. ເບິດບາດນີ້ ໄປ. ເສຍດາຍເນາະ ຊາວບ້ານມາກວນເຮົາກ່ອນ ປາກຳລັງຊິເຂົ້າ. ເອົາ ເຂົາເຈົ້າກະໄປລ່າປາຄືເກົ່ານະທຸກຄົນເດີ ໄປລ່າໄປເຮາະຫາກິນນີ້ລະ. ແຕ່ວ່າຊ່ວງນີ້ກໍຊິຮອດໜ້າແລ້ງ ກໍເລີຍເຂົາເຈົ້າກໍໄປເອົາປາແບບເຂດຊົນນະບົດດຳລົງຊີວິດ ແບບເດີມໆ ເດີມໆ ເລີຍທຸກຄົນເດ້. ໝູ່ບ້ານບ່າວບຸນຕາບໍ່ມີເປັນຄົນຫາກິນແບບນີ້ເດ້ພີ່ນ້ອງ ເຂົາເຈົ້າບໍ່ຮູ້ຈັກເລີຍ. ບ້ານແກ້ງກະລ່ອງເຂົາເຈົ້າບໍ່ໄດ້ຮູ້ພີ່ນ້ອງ ມີແຕ່ໜຶ່ງດຽວໝູ່ບ້ານນີ້ພີ່ນ້ອງ. ເສັ້ນທາງກໍໂຄດຍາກເລີຍ. ເດ້ ອອກມາເລີຍ. ນີ້ ກໍເບິ່ງ ເບິ່ງ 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 ມາ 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 ມາໃນນີ້ເລີຍທຸກຄົນເອີຍ. ຮອບນີ້ໝານແທ້. ເອົາແລ້ວ. ຮຽບຮ້ອຍ ຈັບບໍ່ທັນ. ອ້ອຍເຫຍື່ອບັກຫຼາຍໆ ສຸດທ້າຍໄດ້ແຕ່ສອງຈຸດ. ໃຜ ຄັນຄືແບບນີ້ມັນກໍຊິໝານຢູ່ທຸກຄົນເອີຍ. ນີ້ ເຫັນບໍ່? ພໍໄດ້ກິນອາຫານແລງ. ໄປ ເດີນທາງຕໍ່ທຸກຄົນ ໄປເບິ່ງນຳກັນພີ່ນ້ອງເອີຍ ເພາະວ່າຍັງອີກສີ່ໝາຍ ມັນຊິເບິດແລ້ວທຸກຄົນ ເພາະວ່າອາກາດມັນກໍເລີ່ມຄ່ຳເລີ່ມມືດແລ້ວພີ່ນ້ອງ. ເປັນຈັ່ງໃດ ສາວສຸກ ໝາຍນີ້ໝານຢູ່ບໍ່? ໝານ. ເຈົ້າເຫັນຂ້າງໃນວ່າໝານ? ຍັງຕີງຈຸກຈັກຈຸກຈັກ ປາບໍ່? ແມ່ນ. ເອົາ ເບິ່ງ ປາໃຫຍ່ບໍ່? ປານ້ອຍ. ໂອ້ ມີແຕ່ປານ້ອຍເນາະ. ນີ້ເດ້ ປາຢູ່ໃນມືເຈົ້າ ມັນຄ້າງໃນມຸ້ງຫຼາຍລີ. ກວ່າໄດ້ 10 ໂຕຈຸດນີ້ເດ້. ຄັນຢາກກິນປາ ສະແດງວ່າຫາກິນແບບນີ້ໄດ້ກິນແນ່ນອນເນາະ. ແມ່ນ. ຄັນໄປຕຶກສະດຸ້ງບໍ່ ໃສ່ມອງບໍ່ ມັນກໍຊິຍາກແດ່. ຄັກອີ່ຫຼີ ສາວສຸກຈົກປາ ງົມເງີຍ ງົມເງີຍ ເພິ່ນງົມປາຖະໜັດອີ່ຫຼີທຸກຄົນ. ເປະບັນສະດຸ້ງເລີຍ. ເບິ່ງແລ້ວກະງ່າຍ ເບິ່ງງ່າຍ ແຕ່ມັນຍາກພີ່ນ້ອງເອີຍ. ແຕ່ບາງຄົນເຫັນວ່າຍາກ ແຕ່ມັນງ່າຍ ຫາກິນແບບນີ້ພີ່ນ້ອງ. ມັນມີສອງຢ່າງ ຖ້າຊາວບ້ານບໍ່ມາ ບໍ່ມາກວນບ່ອນເຮົາເອົາເຫຍື່ອ ກໍຄືປານີ້ອອກແນ່ນອນທຸກຄົນ ເຮົາໄດ້ແນ່ນອນເດ້. ຄັນມີຊາວບ້ານໄປ ສົມມຸດວ່າເຮົາໄປອ້ອຍປາຈຸດພຸ້ນພີ່ນ້ອງ ກໍຄືຊາວບ້ານໄປຂ້າມໄປທາງນັ້ນພີ່ນ້ອງ ກໍເລີຍປາມັນບໍ່ອອກເລີຍທຸກຄົນເດ້. ມັນເປັນຕາມຄວາມເຊື່ອແບບໂບລານເລີຍທຸກຄົນ. ກວ່າ 30 ໂຕຈຸດນີ້. ນີ້ ນ້ອງຈັບແທ້ຈັບວ່າເລີຍທຸກຄົນ. ນີ້ ເຫັນບໍ່? ໂອ້ ໝານ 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 ຮອບນີ້ໝານຢູ່. ເບິດແລ້ວເນາະ. ໄປ ເອົາໝາຍຕໍ່ໄປອີກບັດນີ້. ເພິ່ນໄປໂຍນມຸງກ່ອນ ຮຽບຮ້ອຍ. ປາອອກຮຽບຮ້ອຍ. ໄປ ສາວສຸກ ປາຫຼາຍບໍ່? ເອົາ ທຸກຄົນເອີຍ ຕອນນີ້ນ້ອງເພິ່ນກໍຊິໄປເອົາປາກ່ອນ. ເຫັນຫຼາຍຢູ່ບໍ່? ເພິ່ນໄດ້ຫຼາຍຢູ່ບໍ່ນີ້? ໄປເບິ່ງໃກ້ໆເລີຍທຸກຄົນ. ຢູ່ເດ້. ໄດ້ໝານບໍ່? ໂອ້ ໝານທຸກຄົນນີ້ນີ້. ໝານເນາະ. ໂອ້ ທຸກຄົນ ຮອບສຸດທ້າຍ ປາຫຼາຍເລີຍທຸກຄົນນີ້. ເປັນຕາສະອອນຫຼາຍເລີຍທຸກຄົນນີ້ ເຫັນບໍ່? ໂອ້ ມ່ວນຫຼາຍເລີຍທຸກຄົນເອີຍ. ມັນອອກຫຼາຍ. ຖືກບາດດຽວເນາະ ຈຸນີ້ເນາະ. ເອົ້າ ມັນອອກເລີຍເດ້. ເອົ້າ ເອົ້າ ໂອ້ ບໍ່ຖືກ ບໍ່ຖືກ. ເສຍດາຍເລີຍທຸກຄົນເອີຍ. ປາອອກຫຼາຍເລີຍທຸກຄົນ. ໄດ້ແຕ່ໜຶ່ງໂຕ. ມານ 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 ມານ. ມາສຸດທ້າຍມານຂະໜາດເລີຍເນາະ. ສະແດງວ່າກາງຄືນນີ້ອອກປາຫຼາຍເດ້ ປາອອກຫຼາຍຢູ່ເດ້. ຄັນໃສ່ມອງນີ້ໄດ້ບໍ່? ປາສະກາງບໍ່? ໄດ້. ໂອ້ ສ່ວນຫຼາຍນີ້ກໍຖ້າຜູ້ໃດດຸກໍຄືໄດ້ກິນປາເນາະ ບ້ານເຮົາເນາະ. ແມ່ນ. ອໍ ອອກແລ້ວ. ເອົາ ໄດ້ຢູ່ທຸກຄົນ ໝານຢູ່ ຮອບແລງກໍໝານຢູ່ເດ້. ຄິດວ່າບໍ່ໝານມື້ນີ້ ໂອ້ຍ ເຫັນເຂົາເຈົ້າມາກ່ອນ ກ່ອນເຂົາເຈົ້າໄດ້ຫຼາຍເລີຍທຸກຄົນເອີຍ. ໝົດແລ້ວ. ເປັນຈັ່ງໃດບັດນີ້ ຊິກັບບໍ່? ກັບແລ້ວ. ໂອ້ ເອົາ ຕອນນີ້ເຮົາຊິກັບເລີຍທຸກຄົນເອີຍ ຕາເວັນກໍຊິຕົກດິນນີ້. ໂອ້ຍ ໝູ່ບ້ານພີ່ນ້ອງ ປະມານ 600 ແມັດປາຍບໍ່? ວ່າຊິກັບໄດ້ປາອີກ ໃຫຍ່ເນາະ. ເອົາ ເບິ່ງພີ່ນ້ອງ ຄົນກໍໝານຄືກັນເດ້ ປານີ້ປະມານນີ້ແຫຼະ. ປາສາວສຸກກໍບໍ່ຫຼາຍທຸກຄົນ ແຕ່ກໍພໍໄດ້ກິນຕອນແລງທຸກຄົນ. ຕອນນີ້ສາວສຸກກໍຊິເມືອແລ້ວທຸກຄົນ. ຄົນ ຕອນນີ້ສາວສຸກກໍຊິປິດຄລິບຢູ່ນີ້ກ່ອນ. ຄລິບໜ້າພໍ້ກັນໃໝ່. ສາວສຸກກໍໄປຫາມື້ນີ້ກໍໝານຄືກັນລະທຸກຄົນ ແຕ່ບໍ່ຫຼາຍຄືບໍ່ຕອນນັ້ນ ເພາະວ່າມີຊາວບ້ານມາຄືກັນທຸກຄົນ ເຂົາໄປໃສ່ມອງ ກໍເລີຍວ່າບໍ່ໝານທຸກຄົນ. ຕອນນີ້ສາວສຸກກໍປິດຄລິບສ່ຳນີ້ກ່ອນ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ຝາກຕິດຕາມສຸກເດີ ຝາກກຳລັງໃຈໃຫ້ສຸກເຮັດຄລິບຕໍ່ໄປເດີທຸກຄົນ. ບາຍບາຍ.